ບໍລິສັດວຽງຈັນມໍເຕີມາເກັດ ຈຳກັດຜູ້ດຽວ ໄດ້ເປີດໂຕລົດ 212 ລຸ້ນທີ 01 ເປັນລົດອອບໂລດ 4x4 ສາມາດຕອບໂຈດສາຍລຸຍ ເໝາະກັບພູມສັນຖານໃນລາວ ທີ່ມາພ້ອມກັບໂປຣໂມຊັນສຸດພິເສດ ສຳລັບລູກຄ້າທີ່ຈອງຢູ່ພາຍໃນງານວຽງຈັນນານາຊາດອໍໂຕ້ໂຊ 2025 ຫຼຸດລາຄາເຫຼືອພຽງ 37,000 ກວ່າໂດລາ. ໃນວັນທີ 3 ທັນວາ 2025 ຢູ່ທີ່ງານວຽງຈັນນານາຊາດອໍໂຕ້ໂຊ 2025 ຫຼື ວຽນຊຽນ ອິນເຕີເນຊັນແນລ ອໍໂຕ້ໂຊ 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ບໍລິສັດວຽງຈັນມໍເຕີມາເກັດ ຈຳກັດຜູ້ດຽວ ໄດ້ເປີດໂຕລົດ 212 ລຸ້ນໃໝ່ທີ 01 ໂດຍມີທ່ານ ດາວວົງ ແກ້ວມະນີວົງ ປະທານບໍລິສັດວຽງຈັນມໍເຕີມາເກັດ ຈຳກັດຜູ້ດຽວ, ທ່ານນາງ ມາລາ ແກ້ວມະນີວົງ ປະທານບໍລິຫານດ້ານການເງິນບໍລິສັດວຽງຈັນມໍເຕີມາເກັດ, ທ່ານ ແດນສະຫວັນ ແກ້ວມະນີວົງ ຜູ້ອຳນວຍການຝ່າຍການຕະຫຼາດບໍລິສັດ, ທ່ານ ບຸນກຸສົນ ທຳມະວົງສາ ຜູ້ຈັດການທົ່ວໄປຝ່າຍການຕະຫຼາດ ແລະ ຜະລິດຕະພັນບໍລິສັດ ແລະ ແຂກຄົນສຳຄັນຈາກປະເທດຈີນ, ທ່ານນາງ ຫວັງ ເຈຍມິນ ຜູ້ຈັດການຝ່າຍຂາຍບໍລິສັດເຫວີຍຊຽວ ສະມາດ ອໍໂຕ້ ອິນເຕີເນຊັນແນລ ຈຳກັດ ໃຫ້ກຽດເຂົ້າຮ່ວມໃນງານຄັ້ງນີ້. ທ່ານ ດາວວົງ ແກ້ວມະນີວົງ ໄດ້ຂຶ້ນກ່າວພາຍໃນງານວ່າ ລົດ 212 ແມ່ນເປັນລຸ້ນທຳອິດທີ່ກຳເນີດຂຶ້ນແບບມີການຜະລິດຈຳນວນຫຼາຍ Mass Production ໃນປີ 1965 ພາຍໃຕ້ຊື່ລຸ້ນ BJ 212 ເພື່ອຮັບໃຊ້ໃນກອງທັບປົດປ່ອຍປະຊາຊົນຈີນ, ໃນທາງການທະຫານ, ການກະສິກຳ ແລະ ການສຳຫຼວດພູມສາດປະເທດ ແລະ ໃຊ້ໃນດ້ານອື່ນໆ. ສ່ວນລົດ 212 ລຸ້ນທີ່ເປີດໂຕໃໝ່ທີ 01 ນີ້ ແມ່ນເປັນລົດສຳລັບສາຍລຸຍແບບອອບໂລດທີ່ເລົ້າໃຈ, ແບບຂັບເຄື່ອນສີ່ລໍ້, ເປັນເຄື່ອງຈັກນ້ຳມັນກາຊວນ, ເປັນລົດອອບໂລດ SUV ຊົງກ່ອງຫຼ່ຽມ, ມີຫ້າບ່ອນນັ່ງ, ຫ້າປະຕູ ທີ່ມີຂະໜາດໂຕລົດເທົ່າກັບ 4,705 ຄູນ 1,895 ຄູນ 1,936 ມິນລີແມັດ, ຂະໜາດຖານລໍ້ 2,860 ມິນລີແມັດ, ຄວາມຈຸຖັງນ້ຳມັນຂະໜາດ 80 ລິດ, ສຳລັບອັດຕາການກິນນ້ຳມັນເທົ່າກັບ 8.5 ລິດຕໍ່ 100 ກິໂລແມັດ ຫຼື 11.76 ກິໂລແມັດຕໍ່ລິດ, ພ້ອມຂຸມກຳລັງເຄື່ອງຈັກຂະໜາດ 2.0T ແບບເທີໂບຊາເຈີ ແບບສີ່ສູບ ດ້ວຍກຳລັງແຮງສູງສຸດ ແມັກພາວເວີ 125 ກິໂລໂວນ ຫຼື 168 ແຮງມ້າ, ສ່ວນແມັກທວກ ຫຼື ແຮງບິດສູງສຸດເຖິງ 415 ນິວຕັນແມັດ. ທີ່ສຳຄັນ, ລົດລຸ້ນນີ້ຍັງໃຫ້ລັດສະໝີວົງລ້ຽວຕ່ຳສຸດເຖິງ 6 ແມັດ, ເຮັດໃຫ້ການລ້ຽວ ຫຼື ຢູເທີນໄດ້ງ່າຍຂຶ້ນ, ຄວາມໄວສູງສຸດ 160 ກິໂລແມັດຕໍ່ຊົ່ວໂມງ. ດ້ານຄວາມປອດໄພແມ່ນມາເຕັມລະບົບ, ເປັນຕົ້ນແມ່ນລະບົບ ESC ຄວບຄຸມສະຖຽນລະພາບຂອງລົດ EBD/CBC, ກະຈາຍແຮງເບຣກ, ການເບຣກໃນເວລາເຂົ້າໂຄ້ງໃຫ້ສົມດຸນ, ABS ປ້ອງກັນລໍ້ລັອກ, EBA ລະບົບເສີມແຮງເບຣກຊ່ວຍການເບຣກໃນສະຖານະການໄດ້ດີຍິ່ງຂຶ້ນ, TSC ປ້ອງກັນບໍ່ໃຫ້ລໍ້ໝູນຟຣີມື່ນໄຫຼ, ພ້ອມກັບຖົງລົມນິລະໄພ, ເບາະຄົນຂັບ ແລະ ເບາະຂ້າງຄົນຂັບ, ມີລະບົບແຈ້ງເຕືອນໄຟລົມຢາງ, ລະບົບແຈ້ງເຕືອນເວລາລືມຄາດເຂັມຂັດນິລະໄພ, ຮອງຮັບເບາະນັ່ງນິລະໄພສຳລັບເດັກນ້ອຍ, ເບຣກໜ້າຫຼັງເປັນຮູບແບບມີຮູລະບາຍຄວາມຮ້ອນ, ເພີ່ມປະສິດທິພາບດ້ານຄວາມປອດໄພໃນການເບຣກໄດ້ຢ່າງໝັ້ນໃຈ. ສຳລັບຄົນຂັບສາຍລຸຍອອບໂລດທີ່ສາມາດມີແຮງລາກດຶງເຖິງ 4,310 ກິໂລກຣາມ, ສາມາດໃຊ້ງານລາກດຶງໄດ້ໃນຂະນະເຄື່ອງຈັກດັບຢູ່, ເພາະມີໄຟຟ້າໃນຕົວຂອງມັນເອງ. ເຊິ່ງລົດ 212 ລຸ້ນທີ 01 ປະກອບມີຫ້າສີຄື ສີຂາວ, ຂຽວ, ເທົາ, ດຳ ແລະ ຂຽວແກ່. ລາຄາເປີດໂຕເລີ່ມຕົ້ນທີ່ 39,000 ໂດລາສະຫະລັດ. ພິເສດສຳລັບລູກຄ້າທີ່ຈອງພາຍໃນງານ ວຽນຊຽນ ອິນເຕີເນຊັນແນລ ອໍໂຕ້ໂຊ 2025 ໃນວັນທີ 3 ພະຈິກ ເຖິງວັນທີ 7 ທັນວາ 2025 ແມ່ນຫຼຸດລາຄາເຫຼືອພຽງ 37,500 ໂດລາສະຫະລັດ, ລາຄາພິເສດສະເພາະພາຍໃນງານນີ້ພຽງເທົ່ານັ້ນ, ພ້ອມກັບຮັບປະກັນຈາກໂຮງງານ 3 ປີ ຫຼື 60,000 ກິໂລແມັດ ແລະ ຍັງມີຂອງແຈກຂອງແຖມອີກຫຼາກຫຼາຍຢ່າງ. ຖ້າຫາກທ່ານໃດສົນໃຈ, ແມ່ນສາມາດໄປເບິ່ງລົດໄດ້ທີ່ໂຊຣູມສາມແຍກໄຟແດງສີໄຄ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ.